ບາຍດີທຸກຄົນ ທັກທາຍສະບາຍດີເພື່ອນໆທີ່ເຂົ້າມາຕິດຕາມຊົມຄລິບນີ້ຂອງເຮົາອີກແລ້ວພີ່ນ້ອງ. ຕອນນີ້ເຮົາຢູ່ທີ່ຮ້ານເຈວີໜ້ອຍ ອະລ່ອຍທຸກຢ່າງເໝືອນເດີມຈ້າ. ຕອນນີ້ເຮົາຊິມາເບິ່ງຕົ້ນຄຣິສມາດຢູ່ທີ່ຮ້ານເຈວີໜ້ອຍພີ່ນ້ອງ. ມື້ນີ້ມີເພິ່ນປະດັບປະດາເອຢອງຮ້ານເພິ່ນດ້ວຍ ໂອ້ຍ ມີດອກໄຟພ້ອມຕິນີ້ ເຫັນບໍ່? ນີ້ໆ ທຸກຄົນ ເອະ ດອກໄຟ ບໍ່ແມ່ນ ຍັງບໍ່ຮຸ່ງ ບໍ່ທັນສຽບ ຕ້ອງສຽບກ່ອນທຸກຄົນ. ນີ້ພີ່ນ້ອງ ຊິໃຫ້ເບິ່ງຕົ້ນຄຣິສມາດຮ້ານເພິ່ນ. ນີ້ໆ ທຸກຄົນ ວ້າວ ນີ້ທຸກຄົນ ວ້າວ ຕົ້ນຄຣິສມາດ Merry Christmas ເດີທຸກຄົນ ມື້ນີ້ເດີ ມື້ນີ້ເປັນມື້ວັນທີ 25 ນະທຸກຄົນ ເປັນວັນທີ 25 ທັນວາ ເປັນວັນຄຣິສມາດນະພີ່ນ້ອງນະ ວັນນີ້ນະ Merry Christmas ທຸກໆຄົນເລີຍຈ້າພີ່ນ້ອງ. ນີ້ຂອງຂວັນປີໃໝ່ເນາະ ກະຕ່າຂອງຂວັນປີໃໝ່ ພີ່ນ້ອງທ່ານໃດສົນໃຈຢາກມາຊື້ໄປອວຍພອນແຂກ ອວຍພອນຜູ້ຫຼັກຜູ້ໃຫຍ່ເນາະ ແມ່ນມາຊື້ໄດ້ຢູ່ທີ່ຮ້ານເຈວີໜ້ອຍ ອະລ່ອຍທຸກຢ່າງ ລາຄາຖືກ ລາຄາກັນເອງທຸກຄົນ. ສຳລັບຂອງຂວັນຢູ່ທີ່ຮ້ານເຈວີໜ້ອຍ ອະລ່ອຍທຸກຢ່າງນັ້ນເອງທຸກຄົນ. Merry Christmas ທຸກຄົນ ວັນນີ້ຈ້າ ຂໍໃຫ້ລ່ຳລວຍ ລ່ຳລວຍປີໃໝ່ນະທຸກຄົນເນາະ. ໃກ້ເຖິງປີໃໝ່ແລ້ວທຸກຄົນ ອີກ 5 ວັນເທົ່ານັ້ນເອງ 5-6 ວັນເນາະ ກໍຈະເຖິງວັນປີໃໝ່ແລ້ວພີ່ນ້ອງ. ສຳລັບປີ 2025 ກໍກຳລັງຈະເບິດໄປ. ເຈວີໜ້ອຍນີ້ຂາຍດີຈົນຫຼັບທຸກວັນນີ້ ປ້າ ຂາຍດີຈົນຫຼັບບໍ່ເຈ້? ພິລຶກອີ່ຫຼີນີ້ ຂາຍດີຈົນຫຼັບບໍ່? ຂາຍດີຈົນຫຼັບບໍ່ເຈ້? ສະບາຍດີເຈວີໜ້ອຍ. ຮາໂລ ໃຜມາອັນນີ້ຮະ? ຂຶ້ນມາ ຂຶ້ນມາ ຂຶ້ນມາເລີຍ ຂຶ້ນມາ. ໄປໂອນເງິນໃຫ້ຄ່າຂອງເຂົາ. ກໍມາເອົາແມ່ເງິນຊິເອົາໃຫ້. ນ້ອງສາວເຮົາຈັກມາແລ້ວທຸກຄົນ ເຮົານອນຕື່ນເລີຍ. ມື້ຄືນແລ້ວນີ້ເຮົາກໍນອນຕື່ນນີ້. ອີຫຍັງເລັວໆ? ເອົານຳໂກດຝາກເງິນເຈົ້າຄ່າຂອງ. ໃຫ້ມັນນະແມ່ ເອົາມາໃສ່ຄລິບກ່ອນດີກວ່າ. ໂອນເງິນຫຍັງ ຄ່ານ້ຳຫອມ? Merry Christmas ເດ້ ແມ່ນນ້ຳຫອມຈ້າ. ເດ້ ເຈວີໜ້ອຍເປັນໄດ້ຂາຍດີຈົນນອນຫຼັບ ບໍ່ ຈົນຫຼັບບໍ່? ບໍ່ ອັນຢາກ ມັນໜາວ ມັນລົມ ແລ້ວຄືຢາກໄຂ້ແຕກອີກແລ້ວ. ໄຂ້ແຕກອີກແລ້ວບໍ່ເຈວີໜ້ອຍ? ຮັກສາສຸຂະພາບເດີ ປີໃໝ່ເດີ. ກິນຢາເຂົ້າໄປອີກແລ້ວ ນະຈ້າ. ກໍເລີຍຫຼັບ ກໍເລີຍຫຼັບເບາະ. ມື້ນີ້ກໍເລີຍຊິວັນຄຣິສມາດນະທຸກຄົນນະ. ແນວໃດກໍຂໍໃຫ້ທຸກຄົນສຸຂະພາບແຂງແຮງ ລ່ຳລວຍ ລ່ຳລວຍຈ້າພີ່ນ້ອງ. ປີໃໝ່ປີເມືອງໃກ້ຈະເຖິງແລ້ວ ໃຫ້ທຸກຄົນຈົ່ງມີສຸຂະພາບແຂງແຮງ ລ່ຳລວຍເງິນທອງພີ່ນ້ອງ ຕະຫຼອດປີຕະຫຼອດໄປ. ຄຣິສມາດ ແມ່ນ ວັນນີ້ຄຣິສມາດ ມີເງິນໃຊ້ຈ່າຍ ບໍ່ຂາດໄມ້ບໍ່ຂາດມືນະພີ່ນ້ອງນະ. ອັບເດດຂ່າວໆ ສຳລັບສິນລະປິນຝັ່ງໄທ ທີ່ຈະມາສະຫວັນນະເຂດພີ່ນ້ອງ ຈະມາສະຫວັນໄອເຕັກໃນມື້ອັນເຄົາດາວ ກະເຮົາຮູ້ແລ້ວພີ່ນ້ອງ ແມ່ນໃຜນະ. ນ້ອງທິດາລາວຈະບໍ່ໄດ້ມາ ນັ້ນກໍຄືໃຜກໍ ທີເລັກເນາະ ແລ້ວກະທີເລັກນະພີ່ນ້ອງ ແລ້ວກະແນັດເນາະ ແນັດປະມານນີ້ແຫຼະນະ. ແລ້ວກະນ້ອງຝັ່ງລາວກໍຈະມີຍຸດ ສາລະວັນ ປະມານນີ້ທຸກຄົນ ຢູ່ໃນມື້ທິດາ ຫຍັງກໍ ດາວດວງນ້ອຍ ດາວດວງນ້ອຍ ມາໃນມື້ເຄົາດາວຄອນເສີດນະພີ່ນ້ອງເນາະ 25 ຫາ 30 31 ປະມານນີ້ທຸກຄົນ. ເລີ່ມງານ 25 ແລ້ວເນາະ ຂາຍເຄື່ອງຕະຫຼາດນອກຕະຫຼາດນັດປະມານນີ້ ຢູ່ທີ່ສະຫວັນໄອເຕັກ. ເຈວີໜ້ອຍຊິໄປບໍ່ ເຈວີໜ້ອຍ? ໄປທ່ຽວບໍ່ສະຫວັນນະ? ຮະ? ໃຜມາ? ທີເລັກກັບຍຸດ ສາລະວັນ. ມື້ໃດ? ວັນເຄົາດາວ. ບໍ່ໄດ້ໄປດອກ. ບໍ່ໄດ້ໄປບໍ່? ບໍ່ມີຜູ້ພາໄປບໍ່? ຄືມັນຊຶມໆ ເມື່ອຍບໍ່? ເປັນໄຂ້ເຈວີໜ້ອຍ ເຈວີໜ້ອຍບໍ່ສະບາຍທຸກຄົນເອີຍ ເປັນໄຂ້ ເພິ່ນເປັນໄຂ້ ເຈວີໜ້ອຍເຮົາກໍໄດ້ເນາະ ເພື່ອນລາວເອງນະ. ມື້ນີ້ວັນຄຣິສມາດທຸກຄົນ ເຮົາຊິໄປຕະຫຼາດກັນ ໄປຫາຊື້ແນວແຊບໆໄປກິນກັນພີ່ນ້ອງ ຊື້ແນວແຊບໆໄປກິນກ່ອນ ຈັກບາດຈັກໃດ. ອັນນີ້ຍ່າງປາໝຶກທຸກຄົນ ວັນຄຣິສມາດກິນປາໝຶກຍ່າງຈ້າເນາະ. ຫຼັງຈາກວ່າທີ່ເຮົາໄປເລາະຖ່າຍຄລິບມາກັບເຈວີໜ້ອຍ ວັນນີ້ມາເລາະຊື້ປາໝຶກມາຍ່າງກ່ອນທຸກຄົນ ກິນໃນວັນຄຣິສມາດ ບໍ່ໄດ້ໄປທາງໃດ ຊື້ມາຍ່າງກິນຢູ່ເຮືອນໄດ້ທຸກຄົນ. ຕອນນີ້ເຮົາຢູ່ທີ່ສວນຂອງເຮົາທຸກຄົນ ສວນຜັກຍາມແລງໆນະທຸກຄົນເນາະ. ບັນຍາກາດກໍຖືວ່າມື້ນີ້ອາກາດໜາວເດ້ພີ່ນ້ອງ ເປັນວັນຄຣິສມາດເນາະພີ່ນ້ອງເນາະ ຄືວ່າຫັ້ນແຫຼະ. ທຳມະດາເຮົາກໍຕ້ອງໄປຫຼິ້ນໄປທ່ຽວ ໄປສະເຫຼີມສະຫຼອງວັນຄຣິສມາດກັບ ຄົນຮັກຄົນແພງເນາະທຸກຄົນ ແຕ່ວ່າບໍ່ຢາກໄຫວ ໜາວພີ່ນ້ອງ ມື້ນີ້ ກໍເລີຍວ່າພາທຸກຄົນມາຊົມບັນຍາກາດຮົ້ວສວນກ່ອນ. ອາບນ້ຳແລ້ວກໍຊິນອນດອກມື້ນີ້ພີ່ນ້ອງເອີຍ ມັນໜາວເນາະ ບໍ່ຢາກໄຫວນະພີ່ນ້ອງນະ. ດຽວຊິພາທຸກຄົນເບິ່ງບັນຍາກາດສວນເຮົາຍາມແລງພີ່ນ້ອງ ຜັກຫຼາຍໆຍາມນີ້ພີ່ນ້ອງ ສວນຜັກລະດູໜາວຂອງເຮົາພີ່ນ້ອງ. ບັນຍາກາດດ້ານຫຼັງຄັກໆທຸກຄົນ ຍາມແລງໆນີ້ພີ່ນ້ອງນີ້ ເບິ່ງພີ່ນ້ອງ ນີ້ຜັກບົ່ວ ຜັກທຽມພວກນີ້ນະ ນີ້ກໍເປັນຜັກສະຫຼັດ ຜັກເຮົາເອງນີ້ ເຮົາປູກຢູ່ທຸກຄົນ ຜັກສະຫຼັດ ຜັກກາດຊອກກາດຊາ ແມ່ນເບິດນີ້ ເຫັນບໍ່ທຸກຄົນ. ວ້າວ ນີ້ນະທຸກຄົນນະ ບັນຍາກາດສວນ ບັນຍາກາດສວນຍາມແລງໆພີ່ນ້ອງ. ນີ້ກໍຄືຜັກບົ່ວນະທຸກຄົນ ນີ້ທຸກຄົນ ນີ້ຜັກບົ່ວນະ ຜັກບົ່ວນີ້ທຸກຄົນປູກໄວ້. ສ່ວນທາງດ້ານນີ້ຈະເປັນຜັກທຽມ ຜັກສະຫຼອກ ສະຫຼັດ ຜັກກາດຊອມນີ້ທຸກຄົນ ຜັກເຮົາປູກໄວ້ກິນນີ້ເນາະ ກາດຊອມ ກາດດອກ ມັນເປັນດອກນະທຸກຄົນ ນີ້ເຫັນບໍ່ ໃກ້ຈະໄດ້ກິນແລ້ວ ເດັດກັນເລີຍນີ້. ນີ້ທາງດ້ານນີ້ກໍມີນີ້ ເຫັນບໍ່ ກາດຊອມດອກເຫຼືອງອ້ອຍໆທຸກຄົນ. ບັນຍາກາດຍາມແລງໆຢູ່ທີ່ບ້ານເຮົາຄືເກົ່າຄືເດີມນັ້ນເອງທຸກຄົນ. ພາທຸກຄົນຊົມບັນຍາກາດຮົ້ວ ບັນຍາກາດສວນມື້ນີ້ພີ່ນ້ອງ ບໍ່ໄດ້ໄປທາງໃດ ຄຣິສມາດກໍໄດ້ເນາະ ໜາວນະທຸກຄົນ ຄັນຂີ່ລົດຈັກເລາະ ເຮົາມັນມີແຕ່ລົດມໍເຕີໄຊ ເຫຼືອມີແຕ່ລົດຈັກພີ່ນ້ອງ ເຮົາບໍ່ມີລົດໃຫຍ່ຄືໝູ່ ມີລົດໃຫຍ່ກ່ອນພີ່ນ້ອງເນາະ ມີເງິນຊື້ລົດໃຫຍ່ກ່ອນຈັ່ງຊິໄປທ່ຽວຕາມໃຈມັກຫັ້ນນະພີ່ນ້ອງ. ໄປໃສກໍໄດ້ ລົດໃຫຍ່ແດ່ ມັນກໍບໍ່ໜາວ ປອດໄພແດ່ທຸກຄົນເນາະ. ລົດຈັກມັນກໍບໍ່ຄ່ອຍປອດໄພ ແລ້ວວ່າຄວາມຈິງກໍໄດ້ ຢ້ານແດ່ ເຮົາມັນຄົນນະ ໄປຜູ້ດຽວນະພີ່ນ້ອງ ຄ່ຳກາງຄືນບໍ່ຢາກໄປ ຂີ່ລົດຈັກຊີ້ນະ ກໍເລີຍວ່າ ເອົາລະວ່າ ນອນດີກວ່າ ສະບາຍໃຈດີ ນອນຫຼິ້ນໂທລະສັບ ນອນຕັດຂອກຕັດຄລິບລົງໄປໃຫ້ພີ່ນ້ອງເນາະ ຕາມພາສາຂອງຄົນໂສດ. ຄົນໂສດກໍໄປໃນສວນພີ່ນ້ອງ ຮົ້ວສວນ ຍາມແລງໆພີ່ນ້ອງວ່າ ນີ້ພີ່ນ້ອງ ຜັກງາມໆເລີຍພີ່ນ້ອງເອີຍ. ນ້ຳກໍຈາກທຳມະຊາດເລີຍພີ່ນ້ອງ ນ້ຳໜອງຫົດນີ້ພີ່ນ້ອງ ນ້ຳໜອງຫົດເລີຍໄດ໋ ຄັກທຸກຄົນ. ຜັກກະເສດກໍຢາກຫຼາຍພີ່ນ້ອງ ຜັກກະເສດວ່າ ໄປໄວຜັກກະເສດນີ້ ຊິເຕັມໜອງແລ້ວພີ່ນ້ອງເອີຍ. ເບິ່ງເອົາຜັກກະເສດນີ້ທຸກຄົນ ຫຼາຍເດ້ເນາະ ນີ້ ໂອ້ ຕອນນັ້ນກໍມີຢູ່ນ້ອງ ເຕັມໜອງ ແຕ່ກ່ອນບໍ່ມີເດ້ພີ່ນ້ອງ ຈຸ່ມນ້ອຍໆໜຶ່ງນະ ແຕ່ກ່ອນປະມານນີ້ ນີ້ແຜ່ໄປພຸ້ນເບິດເລີຍພຸ້ນນະ ໄປ ໜອງຈຸ່ມພີ່ນ້ອງ 50% ລະ ກວມເອົາ 50% ຂອງໜອງຫັ້ນແຫຼະຕອນນີ້. ແຕ່ວ່າຜັກກະເສດນີ້ຊິເຮັດຈັ່ງໃດດີ ຈະກຳຈັດແບບໃດດີ ຫຼາຍແຮງ. ນີ້ເປັນຜັກກອກຜັກກາດໄປທຸກຄົນ ເຍອະແຍະມາກມາຍ. ພຸ້ນນະ ທາງດ້ານນັ້ນກໍມີພີ່ນ້ອງ ຮົ້ວສວນຍາມແລງພີ່ນ້ອງ ພາທຸກຄົນເບິ່ງບັນຍາກາດຍາມແລງໆ ຢູ່ທີ່ຄລິບຂອງເຮົາມື້ນີ້ທຸກຄົນ. ຄຣິສມາດກໍບໍ່ໄດ້ໄປໃສດອກທຸກຄົນ ກິນເຂົ້າກິນນ້ຳແລ້ວ ແລ້ວກໍມາເລາະຖ່າຍຄລິບເດ້ບາດນີ້ນະ. ໂດຍໃຫ້ເຈ້ໜ້ອຍ ມື້ກີ້ນີ້ກໍທຸກຄົນໝູ່ເຮົາຄືເກົ່າຄືເດີມ ແລ້ວມາຖ່າຍຄລິບຄືເກົ່າ ຍາມແລງໃຫ້ທຸກຄົນໄດ້ເບິ່ງບັນຍາກາດຮົ້ວ ບັນຍາກາດສວນພີ່ນ້ອງ. ເກັບບັນຍາກາດ ບັນຍາກາດຮົ້ວສວນຍາມແລງໆ ໃຫ້ທຸກຄົນໄດ້ເບິ່ງກັນພີ່ນ້ອງ. ບັນຍາກາດເຫັນບໍ່ພີ່ນ້ອງ ຄັກໆ ສວນເຮົາ ບັນຍາກາດຍາມແລງໆ ຕອນນີ້ເວັນກຳລັງຊິຕົກດິນພີ່ນ້ອງ ອາກາດໜາວ. ຈັກໜ້ອຍກໍຊິໄປອາບນ້ຳກ່ອນພີ່ນ້ອງເນາະ ແລ້ວຊິມາຕັດຄລິບລົງຄລິບແລ້ວບາດນີ້. ຕາມພາສາຢູທູບເບີແບບບ້ານໆ ພີ່ນ້ອງ ສະໄຕຊີວິດແບບບ້ານໆນີ້ພີ່ນ້ອງ. ຄລິບເຮົາກໍໄດ້ວິຖີຊີວິດທົ່ວໄປແຫຼະພີ່ນ້ອງເນາະ. ເຮົາກໍໄດ້ບັນທຶກໄວ້ເປັນຄວາມຊົງຈຳໃນແຕ່ລະວັນນະທຸກຄົນ. ໄປໃສກໍໄປທ່ຽວໄປຊີ້ນະ ກັນດອກເດີນຖອກເດີນທາງປະມານນີ້ ກໍຖ່າຍລົງພີ່ນ້ອງ. ບັນຍາກາດມັນຢາກໜາວໆ ນິດໜຶ່ງພີ່ນ້ອງ ເມກຄຶ້ມໆ ໄດ໋ມື້ນີ້. ບັນຍາກາດຕອນ ຕ່າງຈາກມື້ວານ ວານແດດຮ້ອນແດ່ ມື້ນີ້ລົມໆ ເຢັນໆ ອາກາດພີ່ນ້ອງເນາະ ແລ້ວຄຶ້ມໆ ຄືເຫັນແຫຼະພີ່ນ້ອງ. ອາກາດໃນມື້ນີ້ຕ່າງຈາກຄລິບມື້ວານເຮົາຫຼາຍເດ້ພີ່ນ້ອງເນາະ. ເອົາ ສຳລັບຄລິບນີ້ກໍຊິເອົາສ່ຳນີ້ກ່ອນເດີພີ່ນ້ອງເນາະ. ເວົ້າໄວກໍຂໍໂທດຂໍອະໄພພີ່ນ້ອງ ລີ້ນຢາກພັນກັນ. ສຳລັບຄລິບຂອງເຮົາພີ່ນ້ອງເນາະ ເອົາສ່ຳນີ້ກ່ອນ ພົບກັນໃໝ່ຄລິບໜ້າ ບາຍບາຍ ສະບາຍດີ Merry Christmas ທຸກໆຄົນນະຈ໊ະ. ຂໍໃຫ້ມີຄວາມສຸກຫຼາຍໆ ໃນວັນຄຣິສມາດນະພີ່ນ້ອງເນາະ. ພົບກັນໃໝ່ຄລິບໜ້າພີ່ນ້ອງ ບາຍບາຍ ສະບາຍດີ.